ສະບາຍດີຕອນເຊົ້າທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບທ່ານຜູ້ຊົມເຂົ້າສູ່ຂ່າວເຊົ້າອະລຸນວັນໃໝ່ ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ຂ່າວເຊົ້າອະລຸນວັນໃໝ່ໃນມື້ນີ້ເປັນມື້ຂຶ້ນ 3 ຄ່ຳ ເດືອນ 5 ລາວ ກົງກັບວັນຈັນ 31 ມີນາ 2025. ນຳສະເໜີຂ່າວເຊົ້າໃນມື້ນີ້ ດວງວິເສດ ປິດທິຍາພອນ ພ້ອມດ້ວຍຂ້າພະເຈົ້າ ເຈນນີ ສີວິໄລ ແລະ ເຊັ່ນເຄີຍ ໃນຂ່າວເຊົ້າຂອງພວກເຮົາກໍມີຫຼາກຫຼາຍຂ່າວທີ່ສຳຄັນມານຳສະເໜີຕໍ່ບັນດາທ່ານ, ບໍ່ວ່າຈະເປັນຂ່າວພາຍໃນ, ຂ່າວຕ່າງປະເທດ ພ້ອມດ້ວຍຂ່າວກິລາ. ທຳອິດນີ້ໄປຕິດຕາມພາລະກິດຂອງທ່ານນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ຄະນະ ໄດ້ສືບຕໍ່ເຄື່ອນໄຫວທັດສະນະສຶກສາຢູ່ທີ່ແຂວງໄຫໜານ. ໃນໂອກາດເດີນທາງເຂົ້າຮ່ວມກອງປະຊຸມເວທີປຶກສາຫາລືໂບອາວເພື່ອອາຊີປະຈຳປີ 2025 ທີ່ໂບອາວ ແຂວງໄຫໜານ ສາທາລະນະລັດປະຊາຊົນຈີນ ໃນລະຫວ່າງວັນທີ 26 ຫາ 28 ມີນາ 2025, ພະນະທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍພັນລະຍາ ແລະ ຄະນະ ໄດ້ເຄື່ອນໄຫວທັດສະນະສຶກສາ ແລະ ຢ້ຽມຢາມເຂດພັດທະນາທີ່ສຳຄັນຂອງແຂວງໄຫໜານຈຳນວນໜຶ່ງ ເຊັ່ນ ເຂດວາງສະແດງຜົນສຳເລັດການພັດທະນາທ່າກຳປັ່ນການຄ້າເສລີໄຫໜານ, ເຂດວາງສະແດງຜົນສຳເລັດການພັດທະນາທ່າກຳປັ່ນການຄ້າເສລີໄຫໜານ ແລະ ເມືອງຕານໂຈ ໃນຫົວຂໍ້ ກະແສຟອງຂອງການພັດທະນາໃນໄຫໜານ, ຍຸກສະໄໝໃໝ່ແຫ່ງການເປີດກວ້າງຂອງແຫຼມຢາງຟູ, ຈັດຂຶ້ນໃນວັນທີ 25 ຫາ 28 ມີນາ 2025 ທີ່ສວນວັດທະນະທຳຕົງຢູ ແຂວງໄຫໜານ. ງານວາງສະແດງດັ່ງກ່າວແບ່ງອອກເປັນແປດພາກ, ກວມເອົາຫຼາຍບັນຫາພົ້ນເດັ່ນ ເປັນຕົ້ນແມ່ນທ່າກຳປັ່ນການຄ້າເສລີເປີດກວ້າງ, ການຂົນສົ່ງເມັດພັນພືດ, ການຂົນສົ່ງທາງທະເລ, ການຂົນສົ່ງທາງອາກາດ, ເຕັກໂນໂລຊີດິຈິຕອນ ແລະ ສຸມໃສ່ພະລັງງານສີຂຽວ. ຢ້ຽມຢາມກຸ່ມບໍລິສັດປຸງແຕ່ງອາຫານຈຸນກົວໄຫໜານ ສ້າງຕັ້ງຂຶ້ນໃນປີ 1996 ເປັນວິສາຫະກິດປຸງແຕ່ງອາຫານທີ່ທັນສະໄໝ ໂດຍໃຊ້ໝາກພ້າວຂອງໄຫໜານ ເຊິ່ງເປັນຜົນຜະລິດທີ່ມີຊື່ສຽງຂອງແຂວງ ແລະ ໝາກໄມ້ເຂດຮ້ອນເປັນວັດຖຸດິບຫຼັກ ແລະ ເປັນວິສາຫະກິດອຸດສາຫະກຳປຸງແຕ່ງຜະລິດຕະພັນກະສິກຳຕົວແບບແຫ່ງຊາດ ທີ່ໄດ້ຮັບເຄື່ອງໝາຍການຄ້າແຫ່ງຊາດຈີນ. ບໍລິສັດມີພະນັກງານເກືອບ 2,000 ຄົນ ແລະ ຮ້ານຄ້າຂາຍຜະລິດຕະພັນຂອງບໍລິສັດທີ່ມີເຄືອຂ່າຍໃນຫຼາຍປະເທດ. ຜະລິດຕະພັນບາງຊະນິດຖືກສົ່ງອອກໄປຫຼາຍກວ່າ 50 ປະເທດໃນພາກພື້ນ ແລະ ສາກົນ. ຜະລິດຕະພັນຂອງບໍລິສັດມີຫຼາຍກວ່າ 200 ຊະນິດ, ໂດຍສະເພາະປະເພດເຄື່ອງດື່ມ, ເຂົ້າໜົມ, ຜັກ, ໝາກໄມ້ອົບແຫ້ງ, ກາເຟ, ອາຫານສຳເລັດຮູບ, ເຄື່ອງປຸງ ແລະ ມີຜົນຜະລິດຫຼາຍກວ່າ 10,000 ໂຕນຕໍ່ປີ. ຢ້ຽມຢາມສະຖາບັນວິທະຍາສາດກະສິກຳເຂດຮ້ອນສາທາລະນະລັດປະຊາຊົນຈີນ ແມ່ນສະຖາບັນແຫ່ງຊາດທີ່ດຳເນີນການຄົ້ນຄວ້າ ແລະ ພັດທະນາກະສິກຳເຂດຮ້ອນ ແລະ ຍັງເປັນສະຖາບັນການສຶກສາທີ່ຢູ່ພາຍໃຕ້ການຄຸ້ມຄອງຂອງກະຊວງກະສິກຳສາທາລະນະລັດປະຊາຊົນຈີນ, ປະກອບມີສາມວິທະຍາເຂດ ຄື ວິທະຍາເຂດໄຮໂຄ, ວິທະຍາເຂດຕານໂຈ ແລະ ວິທະຍາເຂດຈານຈຽງ, ປະກອບມີ 14 ສະຖາບັນຍ່ອຍ ແລະ ເນື້ອທີ່ທົດລອງທາງກະສິກຳຫຼາຍກວ່າ 4,000 ເຮັກຕາ, ມີພະນັກງານຫຼາຍກວ່າ 4,600 ຄົນ, ໃນນັ້ນ 3,300 ຄົນເປັນນັກວິທະຍາສາດຄົ້ນຄວ້າ, ລວມທັງນັກວິທະຍາສາດອາວຸໂສເກືອບ 500 ຄົນ. ບ້ານຊື່ຊາ ຕັ້ງຢູ່ໃນເຂດທີ່ມີພູເຂົາໄຟຫຼາຍກວ່າ 90 ສ່ວນຮ້ອຍຂອງເນື້ອທີ່ດິນ, ປົກຄຸມດ້ວຍຫີນພູເຂົາໄຟ, ເປັນຊັ້ນດິນຫີນບາງ ແລະ ຍາກໃນການກັກເກັບນ້ຳ, ອັນໄດ້ເຮັດໃຫ້ເຂດດັ່ງກ່າວບໍ່ເໝາະສົມໃນການເຮັດການກະສິກຳ. ປະຊາຊົນພົບຄວາມຫຍຸ້ງຍາກທາງດ້ານສະບຽງອາຫານ. ໃນເວລາຕໍ່ມາ, ຍ້ອນເງື່ອນໄຂອຳນວຍຄວາມສະດວກຈາກການກໍ່ສ້າງທ່າເຮືອການຄ້າເສລີໄຫໜານ, ບວກໃສ່ທ່າແຮງຂອງຊັບພະຍາກອນພູເຂົາໄຟທີ່ມີຄຸນນະພາບສູງ, ຈຶ່ງເຮັດໃຫ້ການພັດທະນາອຸດສາຫະກຳ ແລະ ການຂຸດຄົ້ນແຮ່ທາດພູເຂົາໄຟໃນບ້ານດັ່ງກ່າວ ມີການພັດທະນາຢ່າງວ່ອງໄວ ແລະ ກາຍເປັນບ້ານຕົວແບບໃນການພັດທະນາຊົນນະບົດຂອງແຂວງໄຫໜານ. ມາຕໍ່ທີ່ກອງປະຊຸມໃຫຍ່ສະມາຊິກພັກຄັ້ງທີ 3 ຂອງໜ່ວຍພັກຮາກຖານ ຫ້ອງການກະຊວງເຕັກໂນໂລຊີ ແລະ ການສື່ສານ ໄດ້ຮັບຜົນສຳເລັດ. ກອງປະຊຸມໄດ້ຈັດຂຶ້ນໃນຕອນເຊົ້າວັນທີ 28 ມີນາທີ່ຜ່ານມາ ທີ່ຫ້ອງປະຊຸມໃຫຍ່ສູນອິນເຕີເນັດແຫ່ງຊາດ, ໂດຍໃຫ້ກຽດເຂົ້າຮ່ວມເປັນປະທານຂອງສະຫາຍ ບໍ່ວຽງຄຳ ວົງດາລາ ກຳມະການສູນກາງພັກ, ເລຂາຄະນະພັກ, ລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ, ສະຫາຍ ພວງປະເສີດ ແກ້ວສຸວັນ ຄະນະພັກກະຊວງ, ເລຂາໜ່ວຍພັກຮາກຖານ ຫ້ອງການ ໄດ້ກ່າວວ່າ, ໃນໄລຍະຜ່ານມາ, ຄະນະໜ່ວຍພັກໄດ້ເອົາໃຈໃສ່ນຳພາຊີ້ນຳປະກອບສ່ວນຢ່າງຕັ້ງໜ້າ ແລະ ເຊີດຊູຄວາມຮັບຜິດຊອບ, ເອົາໃຈໃສ່ປະຕິບັດຕາມພາລະບົດບາດ, ສິດ ແລະ ໜ້າທີ່ການເມືອງຂອງໜ່ວຍພັກຮາກຖານ ໃນການປັບປຸງກໍ່ສ້າງບຸກຄະລາກອນພາຍໃນໜ່ວຍພັກ, ຈັດຕັ້ງນຳພາວຽກງານຮອບດ້ານ ເປັນຕົ້ນແມ່ນດ້ານການເມືອງແນວຄິດ, ວຽກງານປ້ອງກັນພາຍໃນພັກ, ກໍ່ສ້າງພັກ, ນຳພາຊີ້ນຳວຽກງານອົງການຈັດຕັ້ງມະຫາຊົນພາຍໃນຫ້ອງການ, ກໍ່ສ້າງໜ່ວຍພັກໃຫ້ມີຄວາມປອດໃສ, ເຂັ້ມແຂງ, ໜັກແໜ້ນ ແລະ ນຳພາຈັດຕັ້ງປະຕິບັດວຽກງານວິຊາສະເພາະ, ພ້ອມທັງເປັນເສນາທິການໃຫ້ແກ່ຄະນະພັກກະຊວງ ຕໍ່ການດຳເນີນວຽກງານຂອງຫ້ອງການໃຫ້ມີປະສິດທິພາບ ແລະ ປະສິດທິຜົນ. ພ້ອມນີ້ໃນກອງປະຊຸມຄັ້ງປະຖົມມະລຶກກໍໄດ້ເປັນເອກະສັນເລືອກເອົາສະຫາຍ ພວງປະເສີດ ແກ້ວສຸວັນ ເປັນເລຂາໜ່ວຍພັກ, ສະຫາຍ ຫັດສະດີ ຜະລິຂັນ ເປັນຮອງເລຂາໜ່ວຍພັກ, ສະຫາຍ ນາງ ຈັນອົບ ສີຫາລາດ ເປັນປະທານກວດກາ ແລະ ໄດ້ເລືອກເອົາຜູ້ແທນສົມບູນ 14 ສະຫາຍ ແລະ ຜູ້ແທນສຳຮອງສີ່ສະຫາຍ ເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນສະມາຊິກພັກຄັ້ງທີ 3 ຂອງອົງຄະນະພັກກະຊວງເຕັກໂນໂລຊີ ແລະ ການສື່ສານ. ໂອກາດນີ້ສະຫາຍ ປໍວຽງຄຳ ວົງດາລາ ກໍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນສຳເລັດກອງປະຊຸມໃຫຍ່, ພ້ອມທັງໄດ້ສະແດງຄວາມເປັນຫ່ວງເປັນໃຍຕໍ່ວຽກງານຂອງໜ່ວຍພັກ ແລະ ຍັງໄດ້ເນັ້ນໜັກໃຫ້ຄະນະໜ່ວຍພັກຮາກຖານ, ບັນດາສະຫາຍສະມາຊິກພັກພະນັກງານທົ່ວໜ່ວຍພັກຮາກຖານຫ້ອງການ ຈົ່ງເຊີດຊູສະຕິ ແລະ ຍົກສູງຄວາມຮັບຜິດຊອບການເມືອງຂອງຕົນ, ເຮັດວຽກງານໃຫ້ມີການຫັນປ່ຽນໃໝ່ທີ່ຕັ້ງໜ້າ, ເຮັດໃຫ້ພັກມີຄວາມປອດໃສ, ເຂັ້ມແຂງ, ໜັກແໜ້ນ, ເພີ່ມທະວີຄວາມສາມັກຄີເປັນປຶກແຜ່ນ, ເສີມຂະຫຍາຍມູນເຊື້ອອັນສະຫງ່າງາມຂອງພັກປະຊາຊົນປະຕິວັດລາວໃຫ້ສູງຂຶ້ນ, ຝຶກຝົນຫຼໍ່ຫຼອມຕົນເອງຢ່າງຮອບດ້ານ, ເປັນກຳລັງແຮງຂັບເຄື່ອນໃນການຫັນເປັນດິຈິຕອນ ຕາມທິດຫັນເປັນອຸດສາຫະກຳ ແລະ ທັນສະໄໝ, ປະກອບສ່ວນເຂົ້າໃນການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຜູ້ແທນສະມາຊິກພັກຄັ້ງທີ 3 ຂອງອົງຄະນະພັກກະຊວງທີ່ຈະມາເຖິງ ໃຫ້ປາກົດຜົນເປັນຈິງຢ່າງສະຫງ່າງາມ. ໄດ້ມີກອງປະຊຸມໃຫຍ່ສະມາຊິກພັກຄັ້ງທີ 2 ຂອງໜ່ວຍພັກຮາກຖານອົງການດັດສົມໂທລະຄົມມະນາຄົມ ກະຊວງເຕັກໂນໂລຊີ ແລະ ການສື່ສານ. ກ່າວໄຂກອງປະຊຸມຄັ້ງນີ້ໂດຍສະຫາຍ ສຸດໃຈ ລໍລອນສີ ເລຂາໜ່ວຍພັກຮາກຖານອົງການດັດສົມໂທລະຄົມມະນາຄົມ ກະຊວງເຕັກໂນໂລຊີ ແລະ ການສື່ສານ, ເປັນກຽດເຂົ້າຮ່ວມມີສະຫາຍ ບໍ່ວຽງຄຳ ວົງດາລາ ເລຂາຄະນະພັກກະຊວງ, ລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ, ພ້ອມດ້ວຍສະມາຊິກພັກສົມບູນ ແລະ ສຳຮອງຂອງໜ່ວຍພັກຮາກຖານທີ່ກ່ຽວຂ້ອງ. ໃນກອງປະຊຸມ ສະຫາຍ ພອນສະຫວັດ ຄົງສະຫວັດ ຮອງເລຂາໜ່ວຍພັກ, ຮອງຫົວໜ້າອົງການດັດສົມໂທລະຄົມມະນາຄົມ ໄດ້ຜ່ານບົດລາຍງານການເມືອງ ໂດຍໄດ້ຍົກໃຫ້ເຫັນຜົນສຳເລັດໃນການນຳພາຊີ້ນຳຂອງໜ່ວຍພັກອົງການດັດສົມໂທລະຄົມອັນພົ້ນເດັ່ນ ແມ່ນວຽກງານສ້າງດຳລັດວ່າດ້ວຍກອງທຶນພັດທະນາໂທລະຄົມມະນາຄົມ ແລະ ການຫັນເປັນດິຈິຕອນ, ຍຸດທະສາດພັດທະນາໂທລະຄົມມະນາຄົມ ແລະ ອິນເຕີເນັດແຫ່ງຊາດໄລຍະປີ 2026 ຫາ 2040 ພ້ອມທັງສ້າງ ແລະ ປັບປຸງຂໍ້ຕົກລົງຂອງລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານຈຳນວນ 14 ສະບັບ ແລະ ແຈ້ງການຈຳນວນໜຶ່ງ ສາມາດສ້າງລາຍຮັບເຂົ້າງົບປະມານແຫ່ງຊາດໄດ້ຈຳນວນ 321 ຕື້ກວ່າກີບ, ທຽບໃສ່ໄລຍະ 5 ປີຜ່ານມາເພີ່ມຂຶ້ນ 179 ສ່ວນຮ້ອຍ. ຜົນສຳເລັດດັ່ງກ່າວນັ້ນເຮັດໃຫ້ວຽກງານດັດສົມໂທລະຄົມມະນາຄົມກ້າວເຂົ້າສູ່ລະບຽບການ ແລະ ສາມາດສ້າງລາຍຮັບເພີ່ມຂຶ້ນເປັນກ້າວໆ. ກອງປະຊຸມໄດ້ປ່ອນບັດຄັດເລືອກເອົາຄະນະໜ່ວຍພັກຊຸດໃໝ່ ໂດຍມີຜູ້ລົງສະໝັກເຈັດສະຫາຍ, ເລືອກເອົາຫ້າສະຫາຍ, ໂດຍທີ່ປະຊຸມເຫັນດີເປັນເອກະພາບກັນເລືອກເອົາ ສະຫາຍ ສຸດໃຈ ລໍລອນສີ ເປັນເລຂາໜ່ວຍພັກຮາກຖານ, ສະຫາຍ ບົວຈັນ ວົງສາ ເປັນຮອງເລຂາໜ່ວຍພັກຮາກຖານ ແລະ ສະຫາຍ ນາງຄຳໄຕ ກຸມມະລາສີ ເປັນກຳມະການປະທານກວດກາ. ຈາກນັ້ນ ສະຫາຍ ບໍ່ວຽງຄຳ ວົງດາລາ ກໍໄດ້ໃຫ້ທິດຊີ້ນຳ ແລະ ສະແດງຄວາມຍ້ອງຍໍຊົມເຊີຍຕໍ່ກັບຜົນສຳເລັດຂອງການຈັດຕັ້ງປະຕິບັດວຽກງານຜ່ານມາ, ເຫັນວ່າບັນດາສະຫາຍໃນໜ່ວຍພັກຮາກຖານ ອົງການດັດສົມໂທລະຄົມມະນາຄົມ ແມ່ນໄດ້ທຸ່ມເທເຫື່ອແຮງ ແລະ ສະຕິປັນຍາເຂົ້າໃນການຈັດຕັ້ງປະຕິບັດໜ້າທີ່ການເມືອງຂອງຕົນ. ພ້ອມກັນນັ້ນ ພ້ອມກັບເນັ້ນໃຫ້ສະມາຊິກພັກພາຍໃນອົງການດັດສົມໂທລະຄົມມະນາຄົມ ໃຫ້ມີການພັດທະນາໃນແຕ່ລະດ້ານວິຊາການ ເພື່ອແນໃສ່ຕອບສະໜອງຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງໃນໄລຍະໃໝ່. ຄະນະຜູ້ແທນອົງການກວດສອບແຫ່ງລັດ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ເດີນທາງຢ້ຽມຢາມ ແລະ ເຮັດວຽກກັບອົງການກວດສອບແຫ່ງລັດຮົງກາລີ ໃນລະຫວ່າງວັນທີ 17 ຫາ 23 ມີນາທີ່ຜ່ານມາ. ເພື່ອເສີມຂະຫຍາຍສາຍພົວພັນຮ່ວມມືພາຍໃຕ້ຂອບການຮ່ວມມືສອງຝ່າຍ ລະຫວ່າງອົງການກວດສອບແຫ່ງລັດ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກັບອົງການກວດສອບແຫ່ງລັດຮົງກາລີ ໃນລະຫວ່າງວັນທີ 17 ຫາ 23 ມີນາ 2025 ຄະນະຜູ້ແທນຂອງອົງການກວດສອບແຫ່ງລັດ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ນຳໂດຍທ່ານ ວຽງທະວີສອນ ເທບພະຈັນ ປະທານອົງການກວດສອບແຫ່ງລັດ ພ້ອມດ້ວຍຄະນະ ໄດ້ເດີນທາງໄປເຄື່ອນໄຫວຢ້ຽມຢາມ ແລະ ເຮັດວຽກທີ່ອົງການກວດສອບແຫ່ງລັດຮົງກາລີ ທີ່ເມືອງບູດາເປສ ປະເທດຮົງກາລີ ໂດຍໄດ້ຮັບການຕ້ອນຮັບຂອງທ່ານ ລາສໂລ ວິນດິສ ປະທານອົງການກວດສອບແຫ່ງລັດຮົງກາລີ. ການຢ້ຽມຢາມ ແລະ ເຮັດວຽກກັບອົງການກວດສອບແຫ່ງລັດຮົງກາລີໃນຄັ້ງນີ້, ຄະນະຜູ້ແທນໄດ້ເຂົ້າຮ່ວມພົບປະສອງຝ່າຍ ແລະ ຮ່ວມພິທີລົງນາມຂໍ້ຕົກລົງວ່າດ້ວຍການຮ່ວມມືສອງຝ່າຍ, ຂົງເຂດວຽກງານກວດສອບແຫ່ງລັດ ແລະ ກອງປະຊຸມແລກປ່ຽນບົດຮຽນດ້ານວິຊາການ ບົນພື້ນຖານຜັນຂະຫຍາຍຂໍ້ຕົກລົງວ່າດ້ວຍການຮ່ວມມືລະຫວ່າງອົງການກວດສອບແຫ່ງລັດ ສປປ ລາວ ກັບອົງການກວດສອບແຫ່ງລັດຮົງກາລີ. ການພົບປະສອງຝ່າຍໃນຄັ້ງນີ້ບໍ່ພຽງແຕ່ເປັນຂີດໝາຍໃນການສືບຕໍ່ເສີມຂະຫຍາຍສາຍພົວພັນຮ່ວມມືພາຍໃຕ້ຂອບການຮ່ວມມືສອງຝ່າຍ, ຫາກຍັງເປັນການຊຸກຍູ້ຊ່ວຍເຫຼືອ ແລະ ສະໜັບສະໜູນເຊິ່ງກັນແລະກັນ ເພື່ອພັດທະນາຂະແໜງການກວດສອບແຫ່ງລັດຂອງສອງປະເທດໃຫ້ມີຄວາມໜັກແໜ້ນ, ເຂັ້ມແຂງ, ເຕີບໃຫຍ່ຂະຫຍາຍຕົວ ແລະ ກ້າວໜ້າຢ່າງບໍ່ຢຸດຢັ້ງ. ຄະນະຜູ້ແທນອົງການກວດສອບແຫ່ງລັດ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເດີນທາງຢ້ຽມຢາມ ແລະ ເຮັດວຽກກັບອົງການກວດສອບແຫ່ງລັດ ສາທາລະນະລັດລັດເວຍ ລະຫວ່າງວັນທີ 24 ຫາ 28 ມີນາ 2025. ຄະນະຜູ້ແທນນຳໂດຍທ່ານ ວຽງທະວີສອນ ເທບພະຈັນ ປະທານອົງການກວດສອບແຫ່ງລັດ ສປປ ລາວ ໄດ້ເດີນທາງໄປສາທາລະນະລັດລັດເວຍ ເພື່ອເຄື່ອນໄຫວພົບປະຢ້ຽມຢາມ ແລະ ເຮັດວຽກທີ່ອົງການກວດສອບແຫ່ງລັດລັດເວຍ ໂດຍໄດ້ຮັບການຕ້ອນຮັບຂອງທ່ານ ເອສກາສ ຄໍເກກິນສ໌ ປະທານອົງການກວດສອບແຫ່ງລັດລັດເວຍ. ໃນການເດີນທາງ ແລະ ເຮັດວຽກໃນຄັ້ງນີ້, ນອກຈາກເປັນການຢ້ຽມຢາມພົບປະປົກກະຕິຂອງຄະນະນຳຂອງສອງອົງການກວດສອບແຫ່ງລັດແລ້ວ, ຍັງເປັນການປະກອບສ່ວນອັນສຳຄັນເຂົ້າໃນການເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືອັນດີງາມຂອງສອງປະເທດ, ກໍຄືການເສີມຂະຫຍາຍສາຍພົວພັນທາງການທູດຄົບຮອບ 30 ປີ. ໃນກອງປະຊຸມພົບປະສອງຝ່າຍຄັ້ງນີ້, ຄະນະຜູ້ແທນທັງສອງຝ່າຍໄດ້ແຈ້ງກ່ຽວກັບສະພາບການພັດທະນາເສດຖະກິດສັງຄົມ ແລະ ການເຄື່ອນໄຫວທີ່ພົ້ນເດັ່ນຂອງວຽກງານການກວດສອບ, ແລ້ວຄະນະຜູ້ແທນທັງສອງກໍຍັງໄດ້ແລກປ່ຽນບົດຮຽນດ້ານວິຊາການໃນວຽກງານ ໃນຫົວຂໍ້ການມີສ່ວນຮ່ວມໃນການພິຈາລະນາງົບປະມານແຫ່ງລັດ ແລະ ການມີສ່ວນຮ່ວມໃນການພັດທະນາສະຖາບັນຫຼັກສູດການຮຽນການສອນໃນວຽກງານກວດສອບ, ພ້ອມທັງທົບທວນຄືນຜົນສຳເລັດ ແລະ ທິດທາງການຮ່ວມມືເພື່ອພັດທະນາຂະແໜງການການກວດສອບແຫ່ງລັດຂອງສອງປະເທດໃຫ້ມີການເຕີບໃຫຍ່ເຂັ້ມແຂງ ແລະ ກ້າວໜ້າຢ່າງບໍ່ຢຸດຢັ້ງ. ກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ສຳເລັດອົບຮົມຫຼັກສູດການບໍລິຫານຄຸ້ມຄອງລັດ ສຳລັບຜູ້ບໍລິຫານລະດັບກາງຊຸດທີ 1 ເພື່ອຍົກລະດັບຂີດຄວາມສາມາດໃນການບໍລິຫານວຽກງານໃຫ້ມີປະສິດທິພາບກວ່າເກົ່າ. ພິທີປິດຊຸດຝຶກອົບຮົມຫຼັກສູດການບໍລິຫານຄຸ້ມຄອງລັດ ສຳລັບຜູ້ບໍລິຫານລະດັບກາງຊຸດທີ 1 ຂອງກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ໄດ້ຈັດຂຶ້ນໃນວັນທີ 28 ມີນາ 2025 ໂດຍການເປັນປະທານຂອງທ່ານ ວັນສີ ກົວມົວ ຮອງລັດຖະມົນຕີກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ. ຊຸດຝຶກອົບຮົມໃນຄັ້ງນີ້ດຳເນີນເປັນເວລາ 10 ວັນ, ເຊິ່ງມີສຳມະນາກອນຈຳນວນ 35 ທ່ານ, ຍິງ 19 ທ່ານ, ໄດ້ສຳເລັດການຄົ້ນຄວ້າຮ່ຳຮຽນເນື້ອໃນຫຼັກສູດ 10 ບົດ ຄື ການບໍລິຫານລັດໃນລະບົບການເມືອງ, ການນຳພາ ແລະ ການຄຸ້ມຄອງ, ການບໍລິຫານການປ່ຽນແປງເພື່ອຄວາມກ້າວໜ້າ, ການຄຸ້ມຄອງພະນັກງານລັດຖະກອນຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ການປະເມີນຜົນການປະຕິບັດວຽກງານ, ຈັນຍາບັນພະນັກງານລັດຖະກອນ, ການຮ່າງເອກະສານທາງການ, ການຄຸ້ມຄອງງົບປະມານແຫ່ງລັດ, ການວາງແຜນ ແລະ ການຄຸ້ມຄອງໂຄງການ, ການຝຶກອົບຮົມ ແລະ ການພັດທະນາ. ໃຫ້ກຽດມອບໃບຢັ້ງຢືນໂດຍທ່ານນາງ ຈັນທາ ອ່ອນໄຊວຽງ ຫົວໜ້າສະຖາບັນຄົ້ນຄວ້າວິທະຍາສາດການປົກຄອງ ແລະ ຝຶກອົບຮົມກະຊວງພາຍໃນ. ການຝຶກອົບຮົມໃນຄັ້ງນີ້ມີຄວາມໝາຍສຳຄັນຫຼາຍ, ເປັນການເສີມສ້າງທັກສະ ແລະ ຄວາມສາມາດ ແລະ ສາມາດກຳໄດ້ໃນການບໍລິຫານການປ່ຽນແປງເພື່ອຄວາມກ້າວໜ້າ, ການຄຸ້ມຄອງພະນັກງານ, ການນຳພາ ແລະ ການວາງແຜນ. ນອກຈາກນີ້ກໍເປັນການປັບປຸງທັດສະນະທາງດ້ານການບໍລິຫານຄຸ້ມຄອງຂອງພະນັກງານ, ການປ່ຽນແປງໃໝ່ຮອບດ້ານຢ່າງມີຫຼັກການ, ສ້າງຄວາມເປັນເອກະພາບໃນການຄຸ້ມຄອງລັດ ເພື່ອນຳໄປຜັນຂະຫຍາຍ ແລະ ຈັດຕັ້ງປະຕິບັດໃນຂົງເຂດວຽກງານຕົວຈິງທີ່ຕົນຮັບຜິດຊອບ ໃຫ້ເກີດດອກອອກຜົນສູງ, ທັງເປັນການຍົກລະດັບຄວາມຮູ້ດ້ານການບໍລິຫານຄຸ້ມຄອງລັດ ໃຫ້ແກ່ພະນັກງານນຳພາຄຸ້ມຄອງໃຫ້ມີປະສິດທິພາບ ແລະ ປະສິດທິຜົນ ເພື່ອຕອບສະໜອງໄດ້ຕາມຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງໃນໄລຍະໃໝ່. ເພື່ອຫວນຄືນມູນເຊື້ອ ແລະ ໄຊຊະນະອັນຍິ່ງໃຫຍ່ຂອງການປະຕິວັດ, ອົງການໄອຍະການປະຊາຊົນສູງສຸດໄດ້ຈັດພິທີປາຖະກະຖາພາຍໃຕ້ການນຳພາຊີ້ນຳຂອງພັກປະຊາຊົນປະຕິວັດລາວຕະຫຼອດໄລຍະ 70 ປີ. ໃນວັນທີ 28 ມີນາທີ່ຜ່ານມາ, ຢູ່ທີ່ຫ້ອງປະຊຸມໃຫຍ່ອົງການໄອຍະການປະຊາຊົນສູງສຸດ ໄດ້ຈັດພິທີປາຖະກະຖາພາຍໃຕ້ການເປັນປະທານຂອງສະຫາຍ ຄຳເພັດ ສົມວໍລະຈິດ ຄະນະປະຈຳພັກ, ຮອງຫົວໜ້າອົງການໄອຍະການປະຊາຊົນສູງສຸດ, ມີບັນດາສະຫາຍຄະນະບໍລິຫານງານພັກ, ຄະນະໜ່ວຍພັກ, ຄະນະນຳຫ້ອງການ, ບັນດາກົມ, ສະຖາບັນຄົ້ນຄວ້າ ແລະ ຝຶກອົບຮົມໄອຍະການ, ຄະນະພະແນກອົງການໄອຍະການປະຊາຊົນສູງສຸດເຂົ້າຮ່ວມ. ສະຫາຍ ຄຳເພັດ ສົມວໍລະຈິດ ໄດ້ຍົກໃຫ້ເຫັນເຖິງຂະບວນວິວັດແຫ່ງການກຳເນີດຂອງພັກປະຊາຊົນປະຕິວັດລາວ ເປັນພັກທີ່ເປັນຕົວແທນຂອງຊົນຊັ້ນກຳມະກອນ ແລະ ຊາວຜູ້ອອກແຮງງານທີ່ແທ້ຈິງ, ເປັນພັກທີ່ຖືເອົາການຮັບໃຊ້ຊາດ, ຮັບໃຊ້ປະຊາຊົນເປັນທິດນຳພື້ນຖານໃນການເຄື່ອນໄຫວຂອງຕົນ. ພ້ອມດຽວກັນກໍຍົກໃຫ້ເຫັນເຖິງຜົນງານ 70 ປີແຫ່ງການຊີ້ນຳນຳພາຂອງພັກປະຊາຊົນປະຕິວັດລາວໃນແຕ່ລະໄລຍະ, ນັບແຕ່ມີການນຳພາເຮັດການປະຕິວັດຊາດ, ປະຊາທິປະໄຕ, ການນຳພາປົກປັກຮັກສາລະບອບໃໝ່ ແລະ ສ້າງພື້ນຖານເສດຖະກິດສັງຄົມ, ການນຳພາພັດທະນາປະເທດຊາດຕາມແນວທາງປ່ຽນແປງໃໝ່ຮອບດ້ານ ແລະ ມີຫຼັກການ, ເຊິ່ງໄດ້ກຳນົດແນວທາງປ່ຽນແປງໃໝ່ ໂດຍເລີ່ມຈາກປ່ຽນແປງໃໝ່ດ້ານເສດຖະກິດ ເປັນຕົ້ນແມ່ນການປ່ຽນແປງໃໝ່ດ້ານນະໂຍບາຍເສດຖະກິດ ໂດຍຮັບຮູ້ ແລະ ນຳໃຊ້ເສດຖະກິດຫຼາຍພາກສ່ວນ, ເສດຖະກິດຕະຫຼາດ, ເປີດກວ້າງການພົວພັນຮ່ວມມືກັບຕ່າງປະເທດບົນພື້ນຖານຕ່າງຝ່າຍຕ່າງມີຜົນປະໂຫຍດ, ຫັນເສດຖະກິດທຳມະຊາດ ແລະ ເຄິ່ງທຳມະຊາດ, ເພິ່ງພາຕົນເອງ, ກຸ້ມຕົນເອງ ໄປສູ່ເສດຖະກິດສິນຄ້າ. ກອງປະຊຸມໃຫຍ່ຄັ້ງທີ 5 ຫາຄັ້ງທີ 11 ຂອງພັກ ແມ່ນໄດ້ສືບຕໍ່ນຳພາຈັດຕັ້ງຜັນຂະຫຍາຍແນວທາງປ່ຽນແປງໃໝ່ ດ້ວຍການກວດກາ, ສະຫຼຸບຕີລາຄາ, ຖອດຖອນບົດຮຽນຈາກພຶດຕິກຳຕົວຈິງໃນແຕ່ລະໄລຍະຢ່າງເປັນລະບົບຕໍ່ເນື່ອງ, ທັງເປັນການປັບປຸງຍົກລະດັບເປັນກ້າວໆ, ເຮັດໃຫ້ແນວທາງປ່ຽນແປງໃໝ່ຮອບດ້ານມີຫຼັກການຂອງພັກ. ໃນຕອນບ່າຍຂອງວັນທີ 27 ມີນາ 2025 ທ່ານ ຈະເລີນ ເຢຍບາວເຮີ ຮອງປະທານສະພາແຫ່ງຊາດ, ຮອງປະທານຜູ້ປະຈຳການ ແລະ ຫົວໜ້າກອງເລຂາຄະນະກຳມະການລະດັບຊາດປັບປຸງລັດຖະທຳມະນູນ ໄດ້ຖະແຫຼງຜົນສຳເລັດການປັບປຸງ ແລະ ປະກາດໃຊ້ລັດຖະທຳມະນູນສະບັບປີ 2025. ເຊິ່ງຜ່ານການກະກຽມມາເປັນເວລາ 10 ເດືອນກວ່າ, ຄະນະກຳມະການລະດັບຊາດປັບປຸງລັດຖະທຳມະນູນ ໄດ້ນຳສະເໜີຮ່າງລັດຖະທຳມະນູນສະບັບປັບປຸງປີ 2025 ຕໍ່ກອງປະຊຸມສະໄໝວິສາມັນເທື່ອທີ 2 ຂອງສະພາແຫ່ງຊາດຊຸດທີ 9 ພິຈາລະນາຮັບຮອງ. ຜ່ານການພິຈາລະນາຢ່າງຖີ່ຖ້ວນ, ບັນດາທ່ານສະມາຊິກສະພາແຫ່ງຊາດໄດ້ຮັບຮອງຄະແນນສຽງສ່ວນຫຼາຍ ແລະ ໃນວັນທີ 22 ມີນາ 2025 ນີ້, ທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ອອກລັດຖະດຳລັດສະບັບເລກທີ 037/ປປທ ລົງວັນທີ 22 ມີນາ 2025 ປະກາດໃຊ້ລັດຖະທຳມະນູນສະບັບປີ 2025 ຢ່າງເປັນທາງການ. ການພິຈາລະນາຮັບຮອງ ແລະ ປະກາດໃຊ້ລັດຖະທຳມະນູນສະບັບປີ 2025 ແມ່ນມີຄວາມໝາຍສຳຄັນຢ່າງຍິ່ງ, ຍ້ອນວ່າການປັບປຸງລັດຖະທຳມະນູນຄັ້ງນີ້ ແມ່ນແນໃສ່ສືບຕໍ່ສ້າງການຫັນປ່ຽນຢ່າງແຂງແຮງ, ເລິກເຊິ່ງ ແລະ ຮອບດ້ານ ໃນລະບົບອຳນາດແຫ່ງລັດ ໃຫ້ມີປະສິດທິພາບສູງ, ສ້າງບາດລ້ຽວໃໝ່ໃຫ້ແກ່ການປົກປັກຮັກສາ ແລະ ສ້າງສາປະເທດຊາດ, ການເຊື່ອມໂຍງເສດຖະກິດກັບພາກພື້ນ ແລະ ສາກົນ, ຍູ້ແຮງການສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນໄລຍະໃໝ່, ທັງເປັນການປັບປຸງນິຕິກຳສູງສຸດຂອງລັດເຮົາ ທີ່ເປັນກົດໝາຍພື້ນຖານຂອງຊາດ ໃຫ້ສອດຄ່ອງກັບແນວທາງປ່ຽນແປງໃໝ່ຂອງພັກ ແລະ ການຄຸ້ມຄອງບໍລິຫານລັດໃນໄລຍະໃໝ່. ເນື້ອໃນລັດຖະທຳມະນູນສະບັບປີ 2025 ນີ້ ລວມມີຄຳນຳ ແລະ 14 ໝວດ 122 ມາດຕາ, ທຽບໃສ່ລັດຖະທຳມະນູນປີ 2015 ລື່ນສາມມາດຕາ, ໝາຍຄວາມວ່າ 14 ໝວດແມ່ນຄືເກົ່າ, 119 ມາດຕາ, ໝາຍຄວາມວ່າມີມາດຕາໃໝ່ຫ້າມາດຕາ ຄືມາດຕາ 11 ກຳນົດກ່ຽວກັບຄວາມໝາຍຄວາມສຳຄັນຂອງພື້ນແຜ່ນດິນອັນຄົບຖ້ວນ ແລະ ອຳນາດອະທິປະໄຕຂອງຊາດ, ຊຶ່ງບໍ່ມີໃຜລ່ວງລ້ຳໄດ້ຢ່າງເດັດຂາດ. ຖ້າມີການລ່ວງລ້ຳ ກໍຕ້ອງໄດ້ລົງໂທດຢ່າງເຂັ້ມງວດ. ມາດຕາ 103, 104, 105 ແລະ 106 ຊຶ່ງເປັນມາດຕາໃໝ່ທີ່ກຳນົດກ່ຽວກັບການກວດກາລັດ. ນອກຈາກຫ້າມາດຕາໃໝ່ນີ້ແລ້ວ, ຍັງມີ 62 ມາດຕາໄດ້ມີການປັບປຸງ ແລະ ມາດຕາບໍ່ໄດ້ປັບປຸງມີ 55 ມາດຕາ. ໃນ 62 ມາດຕາທີ່ມີການປັບປຸງນີ້, ບັນຫາສຳຄັນແມ່ນໄດ້ປັບປຸງກ່ຽວກັບການປົກຄອງທ້ອງຖິ່ນ ເປັນຕົ້ນ ການແບ່ງຂັ້ນການປົກຄອງທ້ອງຖິ່ນເປັນສາມຂັ້ນ ຄື ຂັ້ນແຂວງ, ຂັ້ນເມືອງ ແລະ ຂັ້ນຕາແສງ. ລັດຖະທຳມະນູນສະບັບປີ 2015 ໄດ້ກຳນົດເອົາການປົກຄອງບ້ານເປັນການປົກຄອງຂັ້ນຕ່ຳສຸດ, ແຕ່ລັດຖະທຳມະນູນສະບັບປີ 2025 ນີ້ ແມ່ນກຳນົດເອົາຂັ້ນຕາແສງເປັນການປົກຄອງຂັ້ນຕ່ຳສຸດ. ສຳລັບບ້ານ ແມ່ນການຈັດຕັ້ງຊຸມຊົນ ຫຼື ເອີ້ນວ່າແມ່ນການຈັດຕັ້ງຂອງປະຊາຊົນພາຍໃນບ້ານ ໂດຍມີການເລືອກຕັ້ງຕາມທີ່ໄດ້ກຳນົດໄວ້ໃນລະບຽບການສະເພາະ. ພະນັກງານຂັ້ນຕາແສງກໍຕ້ອງເປັນພະນັກງານລັດ ແລະ ຂັ້ນຕາແສງ ກໍຈະເປັນຫົວໜ່ວຍງົບປະມານຂັ້ນໜຶ່ງອີກ. ພ້ອມກັນນີ້ກໍໄດ້ມີການປ່ຽນແປງຊື່ເອີ້ນຈາກເຈົ້າແຂວງ, ເຈົ້າຄອງນະຄອນຫຼວງ, ເຈົ້າເມືອງ ແລະ ນາຍບ້ານ ມາເປັນປະທານຄະນະກຳມະການປົກຄອງນະຄອນຫຼວງ, ແຂວງ, ປະທານຄະນະກຳມະການປົກຄອງເມືອງ, ປະທານຄະນະກຳມະການປົກຄອງຕາແສງ. ລາຍລະອຽດກ່ຽວກັບບັນຫານີ້ແມ່ນໄດ້ກຳນົດໄວ້ໃນກົດໝາຍວ່າດ້ວຍການປົກຄອງທ້ອງຖິ່ນ ແລະ ສະພາແຫ່ງຊາດ. ທ່ານຍັງໄດ້ໃຫ້ຮູ້ອີກວ່າ ນອກຈາກການພິຈາລະນາຮັບຮອງ ແລະ ປະກາດໃຊ້ລັດຖະທຳມະນູນແລ້ວ, ກອງປະຊຸມສະໄໝວິສາມັນເທື່ອທີ 2 ຂອງສະພາແຫ່ງຊາດຊຸດທີ 9 ຍັງໄດ້ພິຈາລະນາຮັບຮອງເອົາກົດໝາຍການປົກຄອງທ້ອງຖິ່ນ ແລະ ກົດໝາຍພະນັກງານລັດຖະກອນສະບັບປັບປຸງຕື່ມອີກ. ໂອກາດນີ້ທ່ານໄດ້ສະແດງຄວາມຍ້ອງຍໍຊົມເຊີຍ ແລະ ຂອບໃຈຕໍ່ທຸກພາກສ່ວນທີ່ໄດ້ມີສ່ວນຮ່ວມໃນວຽກງານປັບປຸງລັດຖະທຳມະນູນໃນຄັ້ງນີ້ ແລະ ຈົ່ງພ້ອມກັນຍົກສູງສະຕິເຄົາລົບ ແລະ ປະຕິບັດລັດຖະທຳມະນູນ ແລະ ກົດໝາຍໃຫ້ເຂັ້ມງວດກວ່າເກົ່າ. ບໍລິສັດ FMB ພັດທະນາເຕັກນິກ ແລະ ການຄ້າຈຳກັດ, ໂຊຣູມ ແລະ ສູນສ້ອມແປງລົດທີ່ທັນສະໄໝ ທີ່ໄດ້ຮັບຄວາມໄວ້ວາງໃຈຈາກລູກຄ້າຕະຫຼອດມາ ໃນການບໍລິການໂດຍທີມງານຄຸນນະພາບ, ພ້ອມມອບຂໍ້ສະເໜີທີ່ດີທີ່ສຸດໃຫ້ກັບລູກຄ້າ ແລະ ພວກເຮົາຍັງມີທີມງານຊ່າງທີ່ມີປະສົບການສູງ, ສາມາດວິເຄາະບັນຫາ, ແກ້ໄຂບັນຫາໃຫ້ຖືກຈຸດ ແລະ ວ່ອງໄວ. ສະຖານທີ່ຕັ້ງຢູ່ບ້ານດຸງ, ເມືອງໄຊເສດຖາ, ນະຄອນຫຼວງວຽງຈັນ, ຕິດກັບໄຟແດງນາຄວາຍ ເສັ້ນທາງ 450 ປີ. ສາມາດຕິດຕໍ່ເບີໂທ ແລະ ວັອດແອັບ 021 218 585 ແລະ 020 554 67308, ເຟສບຸກ FMB Development Technical and Commercial Company Limited, ອີເມວ fmbcarshowroom99@gmail.com. ນຶກເຖິງໂຊຣູມ ແລະ ສູນສ້ອມແປງລົດ ໃຫ້ນຶກເຖິງບໍລິສັດ FMB ພັດທະນາເຕັກນິກ ແລະ ການຄ້າຈຳກັດ. ໄດ້ມີພິທີປິດກອງປະຊຸມປະເມີນຄວາມພ້ອມໂຄງການຮຽນຮູ້ ແລະ ຄວາມເທົ່າທຽມ ຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ພິທີປິດກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນຕອນເຊົ້າວັນທີ 28 ມີນາ 2025 ທີ່ສະຖາບັນຄົ້ນຄວ້າວິທະຍາສາດການສຶກສາ ກະຊວງສຶກສາທິການ ແລະ ກິລາ, ພາຍຫຼັງທີ່ດຳເນີນມາເປັນເວລາ 5 ວັນ, ໂດຍການເປັນປະທານຮ່ວມຂອງທ່ານ ສີທອງ ສີຂາວ ວ່າການແທນຫົວໜ້າກົມແຜນການ ກະຊວງສຶກສາທິການ ແລະ ກິລາ ແລະ ທ່ານ ໄມເຄິນ ແດບໂຣ ນັກເສດຖະສາດອາວຸໂສ, ຫົວໜ້າຄະນະທີມງານທະນາຄານໂລກ. ໃນໄລຍະຂອງການດຳເນີນກອງປະຊຸມ, ຜູ້ເຂົ້າຮ່ວມໄດ້ແລກປ່ຽນຄຳຄິດຄຳເຫັນຢ່າງກົງໄປກົງມາ ເພື່ອເຮັດໃຫ້ການຈັດຕັ້ງປະຕິບັດໂຄງການບັນລຸໄດ້ຕາມຈຸດປະສົງ ແລະ ເປົ້າໝາຍທີ່ວາງໄວ້, ແນໃສ່ການຈັດຕັ້ງປະຕິບັດກິດຈະກຳຕ່າງໆຂອງໂຄງການກອງທຶນຮ່ວມມືສາກົນເພື່ອການສຶກສາໄລຍະ 3, ໂຄງການຮຽນຮູ້ ແລະ ຄວາມເທົ່າທຽມ ເພື່ອແກ້ໄຂບັນຫາການເຂົ້າຮຽນທີ່ຫຼຸດລົງ, ການປະລະທີ່ເພີ່ມຂຶ້ນ, ລວມທັງການປັບປຸງຜົນການຮຽນຂອງນັກຮຽນໃຫ້ດີຂຶ້ນ, ໂດຍສະເພາະແມ່ນການຂະຫຍາຍການເຂົ້າເຖິງການສຶກສາກ່ອນໄປຮຽນທີ່ມີຄຸນນະພາບຢູ່ເຂດຫ່າງໄກສອກຫຼີກ ແລະ ເມືອງເປົ້າໝາຍສາມສ້າງ, ການສົ່ງເສີມການເຂົ້າຮຽນໃນຊັ້ນປະຖົມສຶກສາ ແລະ ຫຼຸດຜ່ອນການປະລະການຮຽນ, ໂດຍເນັ້ນໃສ່ການສະໜອງອາຫານທ່ຽງໃນໂຮງຮຽນ, ການສະໜອງເງິນບໍລິຫານສະຖານການສຶກສາ ແລະ ສະໜອງອຸປະກອນຮັບໃຊ້ການຮຽນການສອນ, ການປັບປຸງຄຸນນະພາບການສຶກສາໃນການສຶກສາຂັ້ນພື້ນຖານ, ໂດຍເນັ້ນໃສ່ການພັດທະນາວິຊາຊີບຄູແບບຕໍ່ເນື່ອງ, ລວມທັງການສ້າງຄວາມເຂັ້ມແຂງໃຫ້ແກ່ນິເທດການສຶກສາ ແລະ ການສ້າງຄວາມເຂັ້ມແຂງໃຫ້ແກ່ການສອນຫ້ອງຄວບ. ຜ່ານມາແມ່ນໄດ້ປະຕິບັດຕາມແຜນພັດທະນາຂະແໜງການສຶກສາທິການ ແລະ ກິລາ 5 ປີ ຄັ້ງທີ 9, ເຊິ່ງໂຄງການແມ່ນໄດ້ເລີ່ມຈັດຕັ້ງປະຕິບັດໃນວັນທີ 30 ສິງຫາ ປີ 2021 ມາຮອດປັດຈຸບັນ ແລະ ຈະສິ້ນສຸດໃນເດືອນພຶດສະພາ ປີ 2027, ເຊິ່ງມີງົບປະມານທັງໝົດ 46.9 ລ້ານໂດລາສະຫະລັດ ທີ່ໄດ້ສຸມໃສ່ຈັດຕັ້ງປະຕິບັດເພື່ອຊຸກຍູ້ການສຶກສາຂັ້ນພື້ນຖານ, ລວມມີການສຶກສາກ່ອນໄວຮຽນ ແລະ ປະຖົມສຶກສາໃນ 18 ແຂວງ ແລະ 148 ເມືອງໃນຂອບເຂດທົ່ວປະເທດ ແລະ ຍັງໄດ້ປະຕິບັດການເບີກຈ່າຍຕາມລະບົບລາຍງານການເງິນຂອງທະນາຄານໂລກ ເປັນມູນຄ່າ 30 ລ້ານກວ່າໂດລາສະຫະລັດ, ເທົ່າກັບ 65.44 ສ່ວນຮ້ອຍ ທຽບໃສ່ງົບປະມານທັງໝົດຂອງໂຄງການ. ວິຊາການດ້ານພະຍາດໄຂ່ຫຼັງໄດ້ແລກປ່ຽນໃນການບໍລິການເບິ່ງແຍງຄົນເຈັບໃນສະຖານທີ່ບໍລິການສາທາລະນະສຸກ ເພື່ອຍົກສູງຄຸນນະພາບການບໍລິການ ແລະ ການຮັກສາສຸຂະພາບຂອງປະຊາຊົນລາວບັນດາເຜົ່າ. ກອງປະຊຸມທົບທວນວິຊາການດ້ານພະຍາດໄຂ່ຫຼັງຂອງສະມາຄົມແພດໄຂ່ຫຼັງລາວ ຮ່ວມມືລາວ-ໄທ-ຍີ່ປຸ່ນ ຄັ້ງທີ 3 ໄດ້ຈັດຂຶ້ນໃນວັນທີ 28 ຫາ 29 ມີນາ 2025 ທີ່ນະຄອນຫຼວງວຽງຈັນ ໂດຍການເປັນປະທານຂອງ ດຣ. ສົມມະນາ ລັດຕະນະ ຮອງຫົວໜ້າກົມປິ່ນປົວ ແລະ ຟື້ນຟູໜ້າທີ່ການກະຊວງສາທາລະນະສຸກ. ກອງປະຊຸມຄັ້ງນີ້ແມ່ນໄດ້ທົບທວນການປະຕິບັດວຽກງານພັດທະນາສະມາຄົມແພດໄຂ່ຫຼັງລາວໃນໄລຍະຜ່ານມາ ເພື່ອຊອກໃຫ້ເຫັນດ້ານຕັ້ງໜ້າ, ຂໍ້ຄົງຄ້າງທີ່ຈະຕ້ອງໄດ້ສືບຕໍ່ແກ້ໄຂ ແລະ ເປັນເວທີແລກປ່ຽນດ້ານວຽກງານປິ່ນປົວພະຍາດໄຂ່ຫຼັງ ໂດຍມີຊ່ຽວຊານວິຊາການດ້ານພະຍາດໄຂ່ຫຼັງຂອງສະມາຄົມແພດໄຂ່ຫຼັງລາວ-ໄທ-ຍີ່ປຸ່ນ ແລກປ່ຽນປະສົບການລະຫວ່າງວິທະຍາກອນຜູ້ທີ່ມີປະສົບການດ້ານການແພດພະຍາດໄຂ່ຫຼັງ, ມີເນື້ອໃນທີ່ຫຼາກຫຼາຍດ້ານການພັດທະນາວິທະຍາສາດການແພດ, ການດູແລຄົນເຈັບພະຍາດໄຂ່ຫຼັງ, ຄົນເຈັບໄຂ່ຫຼັງຊຸດໂຊມຊຳເຮື້ອທີ່ບໍ່ທັນໄດ້ຟອກເລືອດ ແລະ ໄດ້ຟອກເລືອດໃຫ້ມີປະສິດທິພາບ ແລະ ມີມາດຕະຖານດຽວທົ່ວປະເທດ, ເຊິ່ງເປັນປະໂຫຍດ ແລະ ມີຄຸນຄ່າສູງໃຫ້ກັບພະນັກງານແພດໝໍລາວ ໄດ້ມີໂອກາດເສີມສ້າງຂີດຄວາມສາມາດ, ປະສົບການ ແລະ ຄວາມຮູ້ທຽບເທົ່າລະດັບສາກົນ. ວຽກງານວິທະຍາສາດການແພດໄດ້ມີການຄົ້ນຄວ້າ ແລະ ການພັດທະນາວິຊາການໃນການບົ່ງມະຕິພະຍາດ ແລະ ການປິ່ນປົວດ້ວຍວິທີການຕ່າງໆຢ່າງບໍ່ຢຸດຢັ້ງ. ເຫັນໄດ້ວ່າວຽກງານວິທະຍາສາດການແພດແມ່ນມີຄວາມສຳຄັນ ແລະ ເປັນປະໂຫຍດຢ່າງຍິ່ງຕໍ່ກັບວຽກງານສາທາລະນະສຸກ, ວຽກງານສົ່ງເສີມໃຫ້ພະນັກງານໃນຂົງເຂດສາທາລະນະສຸກສາມາດນຳເອົາຜົນການຄົ້ນຄວ້າວິທະຍາສາດມາປັບໃຊ້ໃນການປະຕິບັດຕົວຈິງ. ນອກນັ້ນ, ພະນັກງານແພດໝໍຍັງສາມາດເຮັດການຄົ້ນຄວ້າໄດ້ດ້ວຍຕົນເອງ ແລະ ເຜີຍແຜ່ຜົນການຄົ້ນຄວ້າທີ່ເປັນປະໂຫຍດຖືກຕາມຫຼັກຈັນຍາທຳແພດໃຫ້ກັບສັງຄົມ. ພິທີເປີດເຮືອນໄມ້ໄຜ່ຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ທີ່ເຂດໜານຊາ ນະຄອນກວາງໂຈວ ແຂວງກວາງຕຸ້ງ ສາທາລະນະລັດປະຊາຊົນຈີນ. ໂດຍປະຕິບັດຕາມການພົວພັນຮ່ວມມືລາວ-ຈີນ ທີ່ນັບມື້ນັບໄດ້ຮັບການພັດທະນາຢ່າງຕໍ່ເນື່ອງຮອບດ້ານ, ອັນໄດ້ນຳເອົາຜົນປະໂຫຍດຕົວຈິງມາສູ່ປະຊາຊົນສອງຊາດລາວ-ຈີນ, ໂດຍສະເພາະການຈັດຕັ້ງຜັນຂະຫຍາຍບົດບັນທຶກຄວາມເຂົ້າໃຈລະຫວ່າງເມືອງສະໜາມໄຊ ແຂວງອັດຕະປື ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ເຂດໜານຊາ ນະຄອນກວາງໂຈວ ແຂວງກວາງຕຸ້ງ ສາທາລະນະລັດປະຊາຊົນຈີນ ທີ່ໄດ້ລົງນາມກັນໃນປີ 2023. ໃນວັນທີ 26 ມີນາ 2025 ທີ່ສວນນົກ ແຫຼ່ງທ່ອງທ່ຽວດ້ານວັດທະນະທຳ ນະຄອນກວາງໂຈວ ສາທາລະນະລັດປະຊາຊົນຈີນ ໄດ້ເປີດສູນແລກປ່ຽນທາງດ້ານວັດທະນະທຳ, ການທ່ອງທ່ຽວ ແລະ ການຄ້າ, ໂດຍພາຍໃຕ້ການເປັນເຈົ້າພາບຮ່ວມກັນຂອງສະຖານກົງສຸນໃຫຍ່ແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ປະຈຳນະຄອນກວາງໂຈວ ແລະ ສວນນົກເຂດໜານຊາ ເປັນແຫຼ່ງທ່ອງທ່ຽວທາງທຳມະຊາດ ແລະ ສູນແລກປ່ຽນວັດທະນະທຳ ແລະ ການທ່ອງທ່ຽວ. ທັງນີ້ກໍເພື່ອເປັນການຊຸກຍູ້ສົ່ງເສີມການພົວພັນຮ່ວມມືໃນຂົງເຂດວຽກງານວັດທະນະທຳ, ພ້ອມທັງເປັນການດຶງດູດການລົງທຶນ, ໂຄສະນາການທ່ອງທ່ຽວ, ເຜີຍແຜ່ວັດທະນະທຳ ແລະ ແລກປ່ຽນສິນຄ້າລະຫວ່າງເມືອງສະໜາມໄຊ ແຂວງອັດຕະປື ກັບເຂດໜານຊາ ນະຄອນກວາງໂຈວ, ລວມໄປເຖິງປະເທດອາຊຽນ ໃຫ້ນັບມື້ກວ້າງຂວາງໃຫຍ່ຂຶ້ນກວ່າເກົ່າ. ໃຫ້ກຽດເຂົ້າຮ່ວມໃນພິທີຄັ້ງນີ້ ມີພາກລັດ ແລະ ເອກະຊົນຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ເຂດໜານຊາ ນະຄອນກວາງໂຈວ ສາທາລະນະລັດປະຊາຊົນຈີນ. ເຊິ່ງຝ່າຍລາວນຳໂດຍ ທ່ານນາງ ວັນເພັງ ໄຊສົມພູ ກົງສຸນໃຫຍ່ສາທາລະນະລັດປະຊາທິປະໄຕປະຊາຊົນລາວ ປະຈຳນະຄອນກວາງໂຈວ, ທ່ານ ສຸລິວົງ ອະໄພວົງ ເຈົ້າເມືອງສະໜາມໄຊ ແຂວງອັດຕະປື, ມີທີ່ປຶກສາຝ່າຍເສດຖະກິດ ແລະ ການຄ້າ ຢູ່ສະຖານທູດລາວປະຈຳນະຄອນປັກກິ່ງ. ຝ່າຍຈີນປະກອບມີ ທ່ານນາງ ເລິງ ຍຸ້ຍ ຫົວໜ້າຄະນະປະຈຳພັກເມືອງ, ຮອງຫົວໜ້າສະພາປະຊາຊົນເຂດໜານຊາ, ກົມວັດທະນະທຳທ່ອງທ່ຽວ ແລະ ກິລາໜານຊາ, ກຸ່ມບໍລິສັດການຄ້າ ແລະ ອະສັງຫາໜານຊາ ແລະ ບໍລິສັດສວນນົກພັດທະນາວິທະຍາສາດ ແລະ ກະສິກຳນະຄອນກວາງໂຈວ. ໃນວັນດຽວກັນກໍໄດ້ຈັດກອງປະຊຸມພົບປະລະຫວ່າງຝ່າຍລາວ ແລະ ເຂດໜານຊາ ກ່ຽວກັບການວາງແຜນການຊຸກຍູ້ການຄ້າ, ການແລກປ່ຽນ ແລະ ການຮ່ວມມືລະຫວ່າງເມືອງສະໜາມໄຊ, ລວມໄປເຖິງທິດທາງການຮ່ວມມືໃນຕໍ່ໜ້າ, ເປັນຕົ້ນທາງດ້ານກະສິກຳ, ປູກຝັງ ແລະ ການລ້ຽງສັດ. ເຂດໜານຊາເປັນເຂດພັດທະນາໃໝ່, ເຊິ່ງໃນປີ 1993 ລັດຖະບານສາທາລະນະລັດປະຊາຊົນຈີນ ໄດ້ອະນຸມັດໃຫ້ສ້າງຕັ້ງເປັນເຂດພັດທະນາເສດຖະກິດເຕັກໂນໂລຊີໜານຊາ, ເພາະມີທີ່ຕັ້ງຢູ່ລະຫວ່າງກາງແຂວງກວາງຕຸ້ງ, ເຂດປົກຄອງພິເສດຮົງກົງ ແລະ ມາເກົາ. ສະນັ້ນຈຶ່ງເຮັດໃຫ້ມີທ່າແຮງບົ່ມຊ້ອນຮອບດ້ານ ແລະ ສາມາດຊຸກຍູ້ການຮ່ວມມືຈາກຂົງເຂດດັ່ງກ່າວ ໃຫ້ເປີດກວ້າງສູ່ພາຍນອກໃນອະນາຄົດ, ໂດຍສະເພາະພັດທະນາດ້ານການຮ່ວມມືກັບບັນດາປະເທດອາຊຽນ. ພ້ອມນີ້, ສູນແລກປ່ຽນທາງດ້ານວັດທະນະທຳ, ການທ່ອງທ່ຽວດັ່ງກ່າວ ຍັງເປັນບ່ອນແຂ່ງຂັນງານປະດິດສີໄມ້ລາຍມືທາງຫັດຖະກຳ ທີ່ເຮັດຈາກໄມ້ໄຜ່ ກາຍເປັນສິນຄ້າ ແລະ ການສ້າງວຽກເຮັດງານທຳໃຫ້ແກ່ຄົນລາວ, ກໍຄືນັກສຶກສາຄະນະສະຖາປັດຕະຍະກຳສາດ ຈາກມະຫາວິທະຍາໄລແຫ່ງຊາດ ທີ່ຈະສາມາດນຳເອົາຄວາມຮູ້ ແລະ ເຕັກນິກການຈັກສານ ເພື່ອນຳໄປໝູນໃຊ້ເຂົ້າໃນວຽກງານຫັດຖະກຳຂອງລາວ. ພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ ຈັດພິທີສະຫຼຸບການສອບເສັງນັກຮຽນເກັ່ງລະດັບນະຄອນຫຼວງວຽງຈັນ. ພິທີໄດ້ຈັດຂຶ້ນໃນວັນທີ 28 ມີນາທີ່ຜ່ານມາ ຢູ່ທີ່ໂຮງຮຽນມັດທະຍົມສົມບູນນາຊາຍທອງ ໂດຍມີທ່ານນາງ ລຳພອຍ ສີອັກຂະຈັນ ຮອງປະທານສະພາປະຊາຊົນນະຄອນຫຼວງວຽງຈັນ, ທ່ານ ສົມພອນ ສອນດາລາ ຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ ພ້ອມດ້ວຍຄະນະອຳນວຍການ, ຄູອາຈານ, ນັກຮຽນ ແລະ ຜູ້ປົກຄອງເຂົ້າຮ່ວມ. ສຳລັບການແຂ່ງຂັນສອບເສັງນັກຮຽນເກັ່ງລະດັບນະຄອນຫຼວງວຽງຈັນ ແມ່ນໄດ້ມີຂຶ້ນໃນວັນທີ 27 ກຸມພາ 2025 ຜ່ານມາ, ໂດຍມີນັກຮຽນເຂົ້າສອບເສັງທັງໝົດ 685 ນ້ອງ, ຍິງ 464 ນ້ອງ, ຈັດເປັນ 26 ຫ້ອງສອບເສັງ ໃນວັນທີ 27 ກຸມພາ 2025 ທີ່ໂຮງຮຽນ ມສ ວຽງຈັນ. ຂັ້ນ ປ.5 ຈຳນວນນັກສອບເສັງມີ 214 ນ້ອງ, ຍິງ 148 ນ້ອງ, ຈັດເປັນແປດຫ້ອງສອບເສັງ, ໂດຍມີວິຊາພາສາລາວ 71 ນ້ອງ, ຄະນິດສາດ 72 ນ້ອງ, ວິທະຍາສາດ ແລະ ສິ່ງແວດລ້ອມ 71 ນ້ອງ. ຂັ້ນ ມ.4 ຈຳນວນນັກສອບເສັງ 227 ນ້ອງ, ຍິງ 159 ນ້ອງ, ຈັດເປັນເກົ້າຫ້ອງສອບເສັງ, ເຊິ່ງມີວິຊາພາສາລາວວັນນະຄະດີ 60 ນ້ອງ, ຄະນິດສາດ 53 ນ້ອງ, ຟີຊິກສາດ 54 ນ້ອງ, ເຄມີສາດ 60 ນ້ອງ. ສ່ວນຂັ້ນ ມ.7 ຈຳນວນນັກສອບເສັງແມ່ນ 224 ນ້ອງ, ຍິງ 157 ນ້ອງ, ຈັດເປັນເກົ້າຫ້ອງສອບເສັງ, ວິຊາພາສາລາວມີ 66 ນ້ອງ, ຄະນິດສາດ 60 ນ້ອງ, ຟີຊິກສາດ 61 ນ້ອງ ແລະ ເຄມີສາດ 57 ນ້ອງ. ຜ່ານການສອບເສັງນັກຮຽນເກັ່ງໄດ້ອັນດັບໜຶ່ງມີຄື ຂັ້ນ ປ.5 ແມ່ນທ້າວ ວາລິນທອນ ສິດທິພົງ ໃນວິຊາຄະນິດສາດ, ນາງ ຈິນຕະນາ ພັດທະນາກອນ ໃນວິຊາພາສາລາວ, ນາງ ຈັນຄຳ ມະນີວົງ ໃນວິຊາວິທະຍາສາດ ແລະ ສິ່ງແວດລ້ອມ. ສ່ວນ ມ.4 ແມ່ນນາງ ພອນທິດາ ແສງສຸລິວົງ ໃນວິຊາພາສາລາວວັນນະຄະດີ, ທ້າວ ເອກະສັນ ໝື່ນດວງ ວິຊາຄະນິດສາດ, ທ້າວ ສຸປະເສີດ ໄຊຍະສານ ໃນວິຊາຟີຊິກສາດ, ນາງ ສຸລິຕາ ພົມມະໄຊ ໃນວິຊາເຄມີສາດ. ສຳລັບ ມ.7 ມີນາງ ສຸພັນສາ ພົມມະລັງສີ ໃນວິຊາຄະນິດສາດ, ທ້າວ ແອັດລີ ສັນຕິສຸກ ໃນວິຊາພາສາລາວວັນນະຄະດີ, ທ້າວ ກີຢ່າງ ເຢຍປໍ ໃນວິຊາຟີຊິກສາດ ແລະ ທ້າວ ພີລະພົນ ພົນເສນາ ໃນວິຊາເຄມີສາດ. ໂຮງຮຽນ ມສ ມິດຕະພາບລາວ-ຫວຽດນາມ ຈັດງານສັບປະດາວັນວິທະຍາສາດປະຈຳສົກຮຽນ 2024-2025. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 28 ມີນາ 2025 ທີ່ໂຮງຮຽນມັດທະຍົມສຶກສາມິດຕະພາບລາວ-ຫວຽດນາມ, ເຊິ່ງມີຜູ້ຕາງໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ ພ້ອມດ້ວຍບັນດາແຂກຖືກເຊີນຈາກອົງການຈັດຕັ້ງຕ່າງໆ ທີ່ກ່ຽວຂ້ອງເຂົ້າຮ່ວມ. ໂອກາດນີ້ ອາຈານ ຄຳພອນ ທອງໄຊສອນ ຫົວໜ້າໜ່ວຍງານວິຊາການໂຮງຮຽນມັດທະຍົມສຶກສາສົມບູນມິດຕະພາບລາວ-ຫວຽດນາມ ຕາງໜ້າຄະນະກຳມະການຈັດການແຂ່ງຂັນງານວິທະຍາສາດຄັ້ງນີ້ໄດ້ກ່າວວ່າ ການແຂ່ງຂັນໃນຄັ້ງນີ້ມີສາມຫົວຂໍ້: ແຂ່ງຂັນເລົ່າຄືນປະຫວັດຂອງປະທານສຸພານຸວົງ ເປັນພາສາອັງກິດ, ແຂ່ງຂັນເລົ່າຄືນປະຫວັດການເຄື່ອນໄຫວຂອງປະທານໂຮຈິມິນ ເປັນພາສາຫວຽດນາມ, ການແຂ່ງຂັນໂຕ້ວາທີໃນຫົວຂໍ້ ຍາດຕິມີລູກຫຼາຍດີກວ່າການມີລູກໜ້ອຍ ເພື່ອຈັດຕັ້ງປະຕິບັດແຜນການເຄື່ອນໄຫວກິດຈະກຳສົ່ງເສີມການຮຽນການສອນໃຫ້ບັນລຸຕາມຈຸດປະສົງ ແລະ ປະຕິບັດຕາມສາມຂໍ້ແຂ່ງຂັນ ແລະ ຫ້າຂໍ້ຫຼັກມູນການສຶກສາແຫ່ງຊາດ ທີ່ກະຊວງສຶກສາທິການ ແລະ ກິລາວາງອອກໃຫ້ປາກົດຜົນເປັນຈິງ. ການຮຽນຮູ້ພາກທິດສະດີຄຽງຄູ່ກັບພາກປະຕິບັດຕົວຈິງ, ມີຫົວຄິດປະດິດສ້າງ ແລະ ຮັກໃນການຄົ້ນຄວ້າດ້ານວິທະຍາສາດສັງຄົມ ແລະ ພາສາຕ່າງປະເທດ ເພື່ອເສີມສ້າງຄວາມສາມັກຄີ, ຊ່ວຍເຫຼືອເຊິ່ງກັນແລະກັນ ທາງດ້ານການພັດທະນາຈິນຕະນາການ, ຄວາມຮູ້ທາງດ້ານກິດຈະກຳສົ່ງເສີມການຮຽນການສອນ. ງານວັນວິທະຍາສາດປະຈຳສົກຮຽນ 2024-25 ທີ່ໄດ້ຈັດຂຶ້ນເປັນຄັ້ງທີ 12 ເປັນວັນສັບປະດາວິທະຍາສາດໂຮງຮຽນ. ໃນສົກນີ້ແມ່ນການແຂ່ງຂັນໃນການແຂ່ງເວົ້າພາສາຕ່າງປະເທດ, ນັ້ນກໍຄືພາສາອັງກິດ, ພາສາຫວຽດນາມ ແລະ ການໂຕ້ວາທີວິຊາພາສາລາວ. ນັ້ນກໍເພື່ອການສົ່ງເສີມ ໃນການສົ່ງເສີມໃນການຮຽນຮູ້ພາສາຕ່າງປະເທດໃຫ້ຫຼາຍຂຶ້ນໃຫ້ນ້ອງນັກຮຽນ ແລະ ໃຫ້ຄູອາຈານຂອງເຮົາໄດ້ພັດທະນາໂຕເອງທາງດ້ານທັກສະພາສາໃຫ້ຫຼາຍຂຶ້ນຕື່ມ. ການຈັດການແຂ່ງຂັນໃນຄັ້ງນີ້ ໄດ້ດຳເນີນພາຍໃຕ້ບັນຍາກາດທີ່ທົ່ວພັກ, ທົ່ວປວງຊົນລາວທັງຊາດ ຮ່ວມຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 11 ທ້າຍສະໄໝຂອງພັກ ແລະ ຮ່ວມຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຂອງໜ່ວຍພັກໂຮງຮຽນມັດທະຍົມສຶກສາສົມບູນມິດຕະພາບລາວ-ຫວຽດນາມຄັ້ງທີ 3, ພ້ອມຈັດຕັ້ງຄຳນັບຊົມເຊີຍວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ວັນແມ່ຍິງສາກົນຄົບຮອບ 115 ປີ ແລະ ວັນສຳຄັນຕ່າງໆຂອງຊາດ. ມາທີ່ຂ່າວທາງແຂວງອັດຕະປື ໄດ້ຈັດພິທີປະດັບຫຼຽນກາລະນຶກ 70 ປີ ເນື່ອງໃນໂອກາດສະເຫຼີມສະຫຼອງວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ. ໂອກາດດັ່ງກ່າວ, ສະຫາຍພົນໂທ ວັນທອງ ກອງມະນີ ໄດ້ກ່າວຕໍ່ພິທີວ່າ, ການປະດັບຫຼຽນກາລະນຶກ 70 ປີ ເນື່ອງໃນໂອກາດວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີເທື່ອນີ້ ຖືເປັນການຈົດຈຳຜົນງານຄຸນງາມຄວາມດີຂອງບັນດາສະຫາຍທີ່ໄດ້ອຸທິດເລືອດເນື້ອເຫື່ອແຮງ, ສະຕິປັນຍາເຂົ້າໃນພາລະກິດຕໍ່ສູ້ປົດປ່ອຍປະເທດຊາດ, ກໍຄືພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ເປັນການຍ້ອງຍໍສັນລະເສີນ, ເປັນການສະແດງຄວາມຮູ້ເຖິງຄວາມກະຕັນຍູກິນໝາກ ບໍ່ລືມຜູ້ປູກຜົນຂອງພັກ, ລັດຖະບານ ແລະ ປະຊາຊົນລາວບັນດາເຜົ່າ ທີ່ມີຕໍ່ບັນດາສະຫາຍ. ຜົນງານຄຸນງາມຄວາມດີຂອງບັນດາສະຫາຍທີ່ສ້າງໄວ້ຍັງຫອມຫວນ ແລະ ໃສແຈ້ງ ເປັ່ງປະກາຍຢູ່ໃນດວງໃຈຂອງພະນັກງານທຸກຄົນຢູ່ແຂວງອັດຕະປື ແລະ ຈະຖືກຈາລຶກໄວ້ໃນປະຫວັດຂອງອົງຄະນະພັກແຂວງອັດຕະປື ກໍຄືໃນໜ້າປະຫວັດສາດຂອງຊາດລາວເຮົາຕະຫຼອດໄປ. ພວກເຮົາຜູ້ທີ່ເປັນຮຸ່ນສືບທອດຈະຮ່ຳຮຽນ ແລະ ຈົດຈຳເອົາແບບຢ່າງຄຸນສົມບັດສິນທຳປະຕິວັດ, ຜົນງານອັນໂດດເດັ່ນ, ຄວາມເສຍສະຫຼະ, ການທຸ່ມເທເຫື່ອແຮງ, ສະຕິປັນຍາຂອງພວກສະຫາຍ, ຄວາມຊື່ສັດບໍລິສຸດ, ຈົງຮັກພັກດີ ອັນບໍ່ມີຂອບເຂດ ແລະ ສະເໝີຕົ້ນສະເໝີປາຍຂອງບັນດາສະຫາຍໄວ້ຕະຫຼອດການ. ການປະດັບຫຼຽນກາລະນຶກ 70 ປີ ວັນສ້າງຕັ້ງພັກປະຊາຊົນປະຕິວັດລາວ 22 ມີນາ 1955 ຫາ 22 ມີນາ 2025 ໃຫ້ສະມາຊິກພັກແຂວງອັດຕະປື ມີທັງໝົດ 558 ສະຫາຍ. ໃນນີ້ສະມາຊິກພັກບຳນານຈຳນວນ 254 ສະຫາຍ, ຍິງ 34 ສະຫາຍ. ສະມາຊິກພັກປະຈຳການຈຳນວນ 304 ສະຫາຍ, ຍິງ 31 ສະຫາຍ. ໃຫ້ກຽດປະດັບຫຼຽນແມ່ນສະຫາຍພົນໂທ ວັນທອງ ກອງມະນີ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງອັດຕະປື ຢ່າງສົມກຽດ. ຄະນະຕິດຕາມປະສານງານທະຫານອາສາສະໝັກຫວຽດນາມ-ລາວ ນະຄອນໄຮຟອງ ສາທາລະນະລັດສັງຄົມນິຍົມຫວຽດນາມ ໄດ້ເດີນທາງຢ້ຽມຢາມ ແລະ ເຮັດວຽກຢູ່ທີ່ແຂວງບໍ່ແກ້ວ. ນຳໂດຍ ພັນເອກ ດວນ ວັນປາວ ຫົວໜ້າຄະນະຜູ້ແທນ, ອະດີດທະຫານອາສາສະໝັກ ແລະ ຊ່ຽວຊານການທະຫານນະຄອນໄຮຟອງ ສາທາລະນະລັດສັງຄົມນິຍົມຫວຽດນາມ ພ້ອມດ້ວຍຄະນະ ໄດ້ເດີນທາງມາຢ້ຽມຢາມ ແລະ ເຄື່ອນໄຫວເຮັດວຽກຢູ່ແຂວງບໍ່ແກ້ວ. ໂອກາດນີ້ໄດ້ເຂົ້າພົບປະສະຫາຍ ຈອມສີ ລັດຕະນະປັນ ຮອງເລຂາພັກແຂວງ, ປະທານສະພາປະຊາຊົນແຂວງບໍ່ແກ້ວ ພ້ອມຄະນະການນຳຂອງແຂວງ ຢູ່ທີ່ຫ້ອງຮັບແຂກຫ້ອງວ່າການແຂວງ. ໂອກາດນີ້ ສະຫາຍ ຈອມສີ ລັດຕະນະປັນ ຮອງເລຂາພັກແຂວງ, ປະທານສະພາປະຊາຊົນແຂວງ ໄດ້ສະແດງຄວາມຊົມເຊີຍ ແລະ ຕີລາຄາສູງຕໍ່ການມາຢ້ຽມຢາມ ແລະ ເຮັດວຽກຂອງຄະນະຜູ້ແທນອາສາສະໝັກສາທາລະນະລັດສັງຄົມນິຍົມຫວຽດນາມ ຢູ່ແຂວງບໍ່ແກ້ວ ໃນຄັ້ງນີ້ ແມ່ນມີຄວາມໝາຍສຳຄັນຍິ່ງຕໍ່ສາຍພົວພັນຮ່ວມມືແບບພິເສດຂອງການຮ່ວມມືຮອບດ້ານ ລາວ-ຫວຽດນາມ, ຫວຽດນາມ-ລາວ ທີ່ມີມາແຕ່ດົນນານ, ໂດຍສະເພາະແມ່ນແຂວງບໍ່ແກ້ວກັບນະຄອນໄຮຟອງ ສາທາລະນະລັດສັງຄົມນິຍົມຫວຽດນາມ, ເຊິ່ງນັບມື້ນັບມີການເສີມຂະຫຍາຍ ແລະ ເພີ່ມພູນຄູນສ້າງຢ່າງບໍ່ຢຸດຢັ້ງ. ອົງການປົກຄອງທ້ອງຖິ່ນທຸກຂັ້ນ ພ້ອມອຳນວຍຄວາມສະດວກ ແລະ ໃຫ້ຄວາມຮ່ວມມືໃນການຊອກຫາ ແລະ ຂຸດຄົ້ນອັດຖິຂອງທະຫານອາສາສະໝັກ ແລະ ຊ່ຽວຊານຫວຽດນາມ ໄດ້ຮັບການຈັດຕັ້ງປະຕິບັດ ແລະ ມີຜົນສຳເລັດ ຕິດພັນກັບ ການເຄື່ອນໄຫວສອງວັນປະຫວັດສາດ ການຮ່ວມມືລາວ-ຫວຽດນາມຕື່ມອີກ. ຈາກນັ້ນ, ທາງຄະນະຕິດຕໍ່ປະສານງານທະຫານອາສາສະໝັກຫວຽດນາມ-ລາວ ນະຄອນຮາຍຟອງ ສາທາລະນະລັດສັງຄົມນິຍົມຫວຽດນາມ ໄດ້ເຂົ້າມາຢ້ຽມຢາມ ແລະ ເຮັດວຽກຮ່ວມກັບສະຫະພັນນັກຮົບເກົ່າແຂວງ, ໂດຍໄດ້ຮັບການຕ້ອນຮັບຂອງສະຫາຍ ຄຳປິງ ອິນທອງສາ ປະທານສະຫະພັນນັກຮົບເກົ່າ, ເຊິ່ງໄດ້ລາຍງານສະພາບໂດຍຫຍໍ້, ສະພາບການວຽກງານຂອງສະຫະພັນນັກຮົບເກົ່າຢູ່ແຂວງບໍ່ແກ້ວໂດຍຫຍໍ້ ໃຫ້ທາງຄະນະຕິດຕໍ່ປະສານງານທະຫານອາສາສະໝັກຫວຽດນາມ-ລາວ ນະຄອນຮາຍຟອງ ສາທາລະນະລັດສັງຄົມນິຍົມຫວຽດນາມໄດ້ຮັບຊາບ, ເຊິ່ງໄດ້ຕີລາຄາສູງຕໍ່ການມາຢ້ຽມຢາມ ແລະ ເຮັດວຽກຂອງພວກສະຫາຍໃນຄັ້ງນີ້ ແມ່ນມີຄວາມໝາຍຄວາມສຳຄັນຍິ່ງຕໍ່ສາຍພົວພັນຮ່ວມມືແບບພິເສດລາວ-ຫວຽດນາມທີ່ມີມາແຕ່ດົນນານ. ເຊິ່ງການມາຢ້ຽມຢາມໃນຄັ້ງນີ້ ໃນໄລຍະທົ່ວພັກ, ທົ່ວລັດ, ທົ່ວກອງທັບ ແລະ ປະຊາຊົນສອງຊາດລາວ-ຫວຽດນາມ ໄດ້ຈັດພິທີສະເຫຼີມສະຫຼອງວັນຊາດຄົບຮອບ 50 ປີ, 2 ທັນວາ ວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 76 ປີ ຫາກໍສຳເລັດ ແລະ ທີ່ສຳຄັນແມ່ນທົ່ວພັກ, ທົ່ວລັດ ແລະ ປະຊາຊົນຫວຽດນາມ ກໍໄດ້ສະເຫຼີມສະຫຼອງວັນສ້າງຕັ້ງກອງທັບປະຊາຊົນຫວຽດນາມຄົບຮອບ 77 ປີ ຢ່າງເບີກບານມ່ວນຊື່ນ ແລະ ມີເນື້ອໃນອັນເລິກເຊິ່ງ ແລະ ທັງສອງຝ່າຍໄດ້ພົບປະແລກປ່ຽນບົດຮຽນເຊິ່ງກັນແລະກັນ, ຄວາມໄມຕີຈິດມິດຕະພາບຢ່າງສະໜິດແໜ້ນ ແລະ ເລົ່າຫວນຄືນມູນເຊື້ອທີ່ທະຫານອາສາສະໝັກທີ່ໄດ້ມາເຄື່ອນໄຫວຕໍ່ສູ້ກູ້ຊາດກັບກອງທັບປະຊາຊົນລາວ ຢູ່ຮ່ວມກັບປະຊາຊົນບັນດາເຜົ່າ ນັບເປັນເດືອນເປັນປີ ແລະ ໄດ້ສ້າງເງື່ອນໄຂເອື້ອອຳນວຍຄວາມສະດວກໃຫ້ແກ່ທະຫານສອງຊາດລາວ-ຫວຽດນາມ ໄດ້ສູ້ຮົບຢ່າງມີໄຊ. ແຂວງໄຊຍະບູລີໄດ້ຈັດກອງປະຊຸມເຜີຍແຜ່ເຊື່ອມຊຶມມະຕິ 02 ຂອງຄະນະບໍລິຫານງານສູນກາງພັກ ກ່ຽວກັບກອງປະຊຸມຄົບຄະນະສະໄໝວິສາມັນຂອງຄະນະບໍລິຫານງານສູນກາງພັກສະໄໝທີ 11 ແລະ ມະຕິ 03/ຄບສພ ວ່າດ້ວຍການປັບປຸງກົງຈັກການຈັດຕັ້ງ. ພາຍໃຕ້ການເປັນປະທານຂອງທ່ານ ພົງສະຫວັນ ສິດທະວົງ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງໄຊຍະບູລີ, ມີບັນດາກຳມະການປະຈຳພັກແຂວງ, ກຳມະການພັກແຂວງ, ເຈົ້າເມືອງ, ຮອງເຈົ້າເມືອງ, ຫົວໜ້າ, ຮອງຫົວໜ້າພະແນກການ, ກົມກອງ, ອົງການ, ພ້ອມດ້ວຍພະນັກງານລັດຖະກອນທີ່ກ່ຽວຂ້ອງເຂົ້າຮ່ວມ. ໃນກອງປະຊຸມ, ທ່ານ ພົງສະຫວັນ ສິດທະວົງ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງໄຊຍະບູລີ ໄດ້ກ່າວວ່າ, ນັບແຕ່ການສ້າງຕັ້ງສາທາລະນະລັດປະຊາທິປະໄຕປະຊາຊົນລາວເປັນຕົ້ນມາ, ກົງຈັກການຈັດຕັ້ງຂອງລະບອບການເມືອງປະຊາທິປະໄຕປະຊາຊົນ ໄດ້ຮັບການປັບປຸງ, ບູລະນະຢ່າງຕໍ່ເນື່ອງ, ເຮັດໃຫ້ການນຳພາຊີ້ນຳ, ການບໍລິຫານຄຸ້ມຄອງ ໄດ້ມີປັດໄຈໃໝ່ ແລະ ຂະຫຍາຍຕົວຂຶ້ນຢ່າງບໍ່ຢຸດຢັ້ງ, ສາມາດເສີມຂະຫຍາຍ ແລະ ດຳລົງບົດບາດໃນການຫັນແນວທາງປ່ຽນແປງໃໝ່ຂອງພັກມາເປັນນະໂຍບາຍ, ເປັນແຜນພັດທະນາ, ເປັນກົດໝາຍ ເພື່ອອຳນວຍຄວບຄຸມການບໍລິຫານຄຸ້ມຄອງລັດ, ຄຸ້ມຄອງເສດຖະກິດສັງຄົມ. ເມື່ອທຽບກັບໜ້າທີ່ການເມືອງຂອງພາລະກິດປະຕິວັດຂອງພັກເຮົາແລ້ວ, ກົງຈັກການຈັດຕັ້ງຂອງປະເທດເຮົາຍັງບໍ່ທັນໜັກແໜ້ນ, ເຂັ້ມແຂງໄດ້ຢ່າງເຕັມສ່ວນ, ຈຶ່ງຕ້ອງໄດ້ມີການປັບປຸງປ່ຽນແປງໄປຕາມລະດັບການຂະຫຍາຍຕົວທາງດ້ານການເມືອງ, ການພັດທະນາເສດຖະກິດສັງຄົມ, ກໍຄືການປ່ຽນແປງດ້ານແນວທາງນະໂຍບາຍຂອງພັກໃນແຕ່ລະໄລຍະ. ຈາກນັ້ນ, ຜູ້ເຂົ້າຮ່ວມໄດ້ຮັບຟັງການເຜີຍແຜ່ມະຕິ 02/ຄບສພ ລົງວັນທີ 7 ມີນາ 2025 ຂອງຄະນະບໍລິຫານງານສູນກາງພັກ ກ່ຽວກັບກອງປະຊຸມຄົບຄະນະສະໄໝວິສາມັນຂອງຄະນະບໍລິຫານງານສູນກາງພັກສະໄໝທີ 11, ມະຕິ 03/ຄບສພ ລົງວັນທີ 12 ມີນາ 2025 ວ່າດ້ວຍການປັບປຸງກົງຈັກການຈັດຕັ້ງ. ຜ່ານແຈ້ງການຂອງກົມໃຫຍ່ການເມືອງ ກະຊວງປ້ອງກັນຄວາມສະຫງົບ ສະບັບເລກທີ 971 ລົງວັນທີ 24 ກຸມພາ 2025, ຜ່ານມະຕິຕົກລົງຂອງຄະນະປະຈຳພັກແຂວງ ສະບັບເລກທີ 138 ລົງວັນທີ 20 ມີນາ 2025 ວ່າດ້ວຍການແຕ່ງຕັ້ງຄະນະຮັບຜິດຊອບປັບປຸງກົງຈັກການຈັດຕັ້ງຂັ້ນແຂວງ. ພ້ອມດຽວກັນນີ້ ຍັງໄດ້ພ້ອມກັນປະກອບຄຳຄິດຄຳເຫັນຕໍ່ກອງປະຊຸມ ເພື່ອໃຫ້ກອງປະຊຸມດັ່ງກ່າວໄດ້ຮັບຜົນຕາມທີ່ວາງໄວ້. ໄດ້ມີງານແຂ່ງຂັນກິລາສິລະປະທົ່ວໂຮງຮຽນມັດທະຍົມສົມບູນໂພນສະຫວັນ ແຂວງຊຽງຂວາງ ຄັ້ງທີ 13 ສົກຮຽນ 2024-2025. ໃນພິທີ ຕາງໜ້າຄະນະຮັບຜິດຊອບໄດ້ຜ່ານແຜນກິດຈະກຳ ແລະ ຄວາມພ້ອມການຈັດການແຂ່ງຂັນກິລາສິລະປະທົ່ວໂຮງຮຽນຄັ້ງທີ 13 ປະຈຳສົກຮຽນ 2024 ຫາ 2025 ເຊິ່ງລາຍການແຂ່ງຂັນກິລາມີທັງໝົດຫົກປະເພດ ຄື ບານເຕະຍິງ, ບານເຕະຊາຍ ປະເພດລະ 16 ທີມ ລວມ 32 ທີມ, ບານສົ່ງຍິງ, ບານສົ່ງຊາຍ ປະເພດລະ 16 ທີມ ລວມ 32 ທີມ, ກະຕໍ້ຍິງ, ກະຕໍ້ຊາຍ ປະເພດລະ 16 ທີມ ລວມ 32 ທີມ, ເປຕັງທີມປະສົມມີ 16 ທີມ, ເຕັ້ນຍາວປະເພດບຸກຄົນ ມີນັກກິລາເຂົ້າຮ່ວມທັງໝົດ 73 ຄົນ, ຍິງ 20 ຄົນ, ເຕັ້ນສູງປະເພດບຸກຄົນ ມີນັກກິລາເຂົ້າຮ່ວມທັງໝົດ 88 ຄົນ, ຍິງ 15 ຄົນ. ລາຍການແຂ່ງຂັນສິລະປະ ມີທັງໝົດສາມປະເພດ ຄື ບົດຟ້ອນລວມໝູ່ຍິງຊາຍ ມີທັງໝົດ 16 ບົດຟ້ອນ, ຮ້ອງເພງດ່ຽວຍິງຊາຍ ມີທັງໝົດ 24 ເພງ, ຂັບລຳດ່ຽວຍິງຊາຍ ມີທັງໝົດແປດກອນລຳ. ສຳລັບການແຂ່ງຂັນກິລາສິລະປະແຕ່ລະປະເພດຢ່າງເປັນທາງການ ແຕ່ວັນທີ 26 ຫາວັນທີ 28 ມີນາ 2025 ແລະ ມີກິລາບາງປະເພດແມ່ນໄດ້ເລີ່ມຕົ້ນແຂ່ງຂັນມາແຕ່ວັນທີ 19 ມີນາ 2025 ເປັນຕົ້ນມາ. ຈຸດປະສົງເພື່ອປະຕິບັດຕາມແຜນຂອງໂຮງຮຽນປະຈຳສົກຮຽນ 2024 ຫາ 2025 ເພື່ອໃຫ້ນັກຮຽນໄດ້ມີໂອກາດສະແດງຄວາມຮູ້, ຄວາມສາມາດ ແລະ ພອນສະຫວັນຂອງຕົນເອງອອກສູ່ສັງຄົມ, ພ້ອມທັງເປັນການສົ່ງເສີມພອນສະຫວັນເຂົາເຈົ້າອີກດ້ວຍ. ໃຫ້ນັກຮຽນຮູ້ໃຊ້ເວລາວ່າງໃຫ້ເປັນປະໂຫຍດ, ຫຼິ້ນກິລາ, ສິລະປະ ເພື່ອຫ່າງໄກຈາກປາກົດການຫຍໍ້ທໍ້ຕ່າງໆ, ໃຫ້ນັກຮຽນໄດ້ມີໂອກາດແລກປ່ຽນເຕັກນິກການຫຼິ້ນກິລາ ແລະ ສິລະປະໃນໝູ່ນັກຮຽນດ້ວຍກັນ ແລະ ມີພັດທະນາການທາງດ້ານການຮຽນຮູ້ນອກໂຮງຮຽນຫຼາຍຂຶ້ນ, ເພື່ອເສີມຂະຫຍາຍມູນເຊື້ອໂຮງຮຽນຕົວແບບດ້ານພະລະສຶກສາ ແລະ ສິລະປະສຶກສາ, ເພື່ອສ້າງໂຮງຮຽນມີບາດກ້າວໃໝ່, ກາຍເປັນໂຮງຮຽນຕົວແບບທາງດ້ານການຝຶກຝົນຫຼໍ່ຫຼອມຊັບພະຍາກອນມະນຸດຢ່າງເຕັມຮູບແບບ, ພ້ອມເປັນການປະຕິບັດການຮຽນການສອນຕາມຫ້າຫຼັກມູນຂອງການສຶກສາທີ່ກະຊວງສຶກສາທິການ ແລະ ກິລາວາງອອກໃຫ້ມີປະສິດທິພາບ. ໝົດເວລາສຳລັບການລາຍງານຂ່າວເຊົ້າອະລຸນວັນໃໝ່. ຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມ. ໂຄສົກທັງສອງ ພ້ອມດ້ວຍທີມງານຂ່າວ ລາທ່ານຜູ້ຊົມໄປກ່ອນ. ສະບາຍດີ. ສະບາຍດີ. ຂອງໄອ້ແພວມາ.